າຍດີເດີ ນ້ອງຫຼ້າເນາະ. ໂດຍ. ຊື່ວ່າຈັ່ງໃດນ້ອງຫຼ້າ? ຊື່ນ້ອງແກ້ວ. ຊື່ນ້ອງແກ້ວ. ເວົ້າດັງໆຂຶ້ນລູກເດີ ຢ່າເພິ່ນບໍ່ໄດ້ຍິນ. ອາຍຸຈັກປີນ້ອງຫຼ້າ? 19. 19 ປີເນາະ. ໂອ້ ແບບວ່າເຮັດຫຍັງຢູ່ປັດຈຸບັນນີ້ນ້ອງຫຼ້າ? ເຮັດໄປຕາມເພິ່ນຈ້າງຫັ້ນແຫຼະ. ອໍ ເພິ່ນຈ້າງເນາະ. ໂດຍ. ຈ້າງເຮັດຫຍັງ? ຂຸດເຜືອກຂຸດມັນ ຫຼືປູກເຜືອກປູກມັນ. ແລ້ວກໍປູກອ້ອຍປູກຫຍັງແບບນີ້ບໍ່? ບໍ່ໄດ້ປູກອ້ອຍ. ແບບຮັບຈ້າງ ແບບວ່າຂຸດມັນຂຸດເຜືອກ. ໂດຍ. ເປັນລາຍວັນຫຼືລາຍເດືອນ? ລາຍວັນ. ວັນເທົ່າໃດກໍນ້ອງຫຼ້າ? ບາງຄົນກໍວັນ 50 ບາງຄົນກໍວັນລະແສນ. ເອົ້າ ຄືແບບນັ້ນ ມັນເປັນແນວໃດ? ມັນກໍຕາມລະດູຍາມນີ້ແຫຼະນະ. ແບບໃດນ້ອງຫຼ້າ? ເປັນແນວໃດເກາະ? ແບບແດດຫຼືບໍ່ແດດນີ້ນະ. ອໍ ໃຫ້ຈ້າງເປັນແບບນັ້ນບໍ່ຊະ? ຫຶ? ມັນໜ້ອຍຫຼືມັນຫຼາຍ? ອໍ ຄິດວ່າມື້ໃດເລດບໍ່ຈ້າງບໍ່ແພງ ມື້ໃດໝົດຈ້າງຖືກ ຊາວບ້ານເຂົ້າໃຈແບບນັ້ນເນາະ. ບໍ່ແມ່ນເນາະ. ຕາມມັນໜ້ອຍມັນຫຼາຍແບບນີ້ເນາະ. ອໍ ມັນຫຼາຍກໍຈ້າງຫຼາຍແດ່. ໂດຍ. ໂອ້ ກໍຄືທາງເຈົ້າ ຄອບຄົວເຈົ້າມີຈັກຄົນນ້ອງຫຼ້າ? ແມ່ເຈົ້ານະ? ມີແມ່ ມີພໍ່ ມີອ້າຍ ມີນ້ອງ ແມ່ເຖົ້າ. ໂອ້ ລວມກັນຈັກຄົນເຮີ້ຍ? ຫ້າຫົກຄົນ ຫ້າຫົກຄົນນ້ອງຫຼ້າເນາະ. ໂດຍ. ຫົກຄົນນີ້ແຫຼະ. ທາງເຈົ້ານະເປັນລູກທີສອງ. ໂດຍ. ແລ້ວກໍມີນ້ອງຜູ້ຍິງຄືຜູ້ຊາຍນ້ອງເຈົ້າ? ຜູ້ຍິງ. ທາງເຈົ້າກໍເປັນຕາແພງອີ່ຫຼີ ແບບແຕ່ລະມື້ນີ້ກໍໄປຫາຮັບຈ້າງ. ໂດຍ. ໂອ້ ແບບພໍເຮົາໄດ້ໃຊ້ຈ່າຍໃນຄອບຄົວເນາະ. ກໍຄືທາງນ້ອງນີ້ໄດ້ຮຽນບໍ່ລູກ? ອອກແລ້ວ. ອໍ ຮຽນຈົບ ມ.ຫຍັງນະ? ມ.3. ມ.3. ໂດຍ. ແຕ່ວ່າອ່ານໄດ້ຂຽນອອກຢູ່ຕິ? ໂດຍ. ພໍໄດ້ຢູ່ເນາະ. ກໍແບບວ່າສາເຫດທີ່ວ່າທາງເຈົ້າບໍ່ຮຽນຕໍ່ນີ້ເປັນຍ້ອນຫຍັງເກາະ? ບໍ່ມີເງິນ. ເອົາ ເຮືອນເຈົ້າຢູ່ແຖວໃດ ເຮືອນເຈົ້ານະຊະ? ກາຍເຮືອນຫຼັງນີ້ໄປ. ໂອ້ ນ້ອງຫຼ້າມາຫຼິ້ນເຮືອນໝູ່ນີ້ເນາະ. ໂດຍ. ມື້ໜ້າຊິໄປອັບເດດທາງເຮືອນເພິ່ນໃຫ້ເບິ່ງເນາະ. ໂດຍ. ວ່າຄວາມເປັນມາຂອງເຈົ້າເປັນຈັ່ງໃດເນາະ. ໂດຍ. ເພາະວ່າຕອນນີ້ກໍເປັນຢູ່ເຮືອນໝູ່. ໂດຍ. ແບບຄືທາງເຈົ້າກໍເຂົ້ານ້ຳຈ້ຳປາກໍພໍຢູ່ພໍກິນຢູ່ບໍ່ນ້ອງ? ກໍພໍຢູ່ພໍກິນຢູ່ ແຕ່ມັນບໍ່ມີຂອງກິນ. ໂອ້ ກໍຄືສາເຫດທີ່ວ່າ ຂາດຂອງກິນເນາະ. ເຂົ້ານະມີເນາະ ແຕ່ມັນບັນຫາມີກໍຄືຂາດຂອງຢູ່ຂອງກິນເນາະ. ຂາດຂອງແນວກັບແກ້ມ ແນວກັບ ແມ່ນ ກໍດີຄືກັນນ້ອງຫຼ້າ ແບບວ່າຄືທາງເຈົ້ານີ້ເນາະ ມັນບໍ່ມີຂອງຢູ່ຂອງກິນ ແຕ່ເຮົາມີເຂົ້າ ເຮົາກໍບໍ່ໄດ້ຊື້ເນາະ ຄືເຮົາໄດ້ເງິນມານີ້ ເຮົາກໍໄດ້ຊື້ແຕ່ຂອງກິນຊື່ໆເນາະ. ໄປຫາໜໍ່ໄມ້ມາແກງເນາະລະ. ຊື້ມາກິນເຮືອນປ້າ. ເອັນເຂົ້າຫະ ຫຼືວ່າແນວກິນ? ຂອງກິນ. ຂອງກິນມາກິນຢູ່ເຮືອນປ້າ. ໂດຍ. ເອົາ ປ້າລາວເຮັດຫຍັງ ຈັ່ງວ່າໄດ້ມີແນວກິນຫຼາຍແທ້? ລາວລ້ຽງປາແດ່ນະ. ໂອ້ໂຫ ມາກິນປານະລາວ. ລາວກໍໄປຫາໜໍ່ໄມ້ໜໍ່ຕອກ ແລ້ວກໍຜັກນອກຜັກນ້ຳ. ອໍ ເອົາ ແບບຄືທາງເຈົ້າບໍ່ໄດ້ໄປບໍ່ຊະ ຈັ່ງວ່າມາກິນນຳເພິ່ນ? ໄປນຳກັນ ກໍມາເບິດຄອບຄົວເລີຍ. ອໍ ໄປແລ້ວກໍມາເຮັດຢູ່ເຮືອນປ້າເນາະ. ໂດຍ. ເອົາ ແບບຄືໃນເຮືອນເຈົ້າມັນເປັນແນວໃດ ຈັ່ງວ່າໄປຢູ່ແບບຄືບໍ່ເຮັດກິນຢູ່ເຮືອນເຈົ້າຂອງແບບຊີ້ນ້ອງຫຼ້າ ຢາກຖາມເຫດຜົນ. ມັນແບບຢາກລວມກັນ ມັນຫຼາຍຄົນມັນມ່ວນ. ໂອ້ ສາເຫດກໍຄືເຊື່ອມາກິນນຳກັນບ່ອນດຽວເນາະ ມັນເປັນຄອບຄົວໃຫຍ່ຫັ້ນນະນ້ອງເນາະ. ໂດຍ. ໂດຍ. ໂອ້ ແບບຄືທາງປ້າເຈົ້ານີ້ມີຄອບຄົວບໍ່? ມີ. ເພິ່ນກໍຫຼາຍຄົນບໍ່ລູກ? ໂດຍ. ເພິ່ນກໍລູກເພິ່ນສີ່ຫ້າຄົນ. ໂອ້ ແບບມາລວມໂຕກັນໃນສະຫວັດ ກໍເລີຍກິນຊຸມແຊວມ່ວນ. ເປັນ 10 ປາຍຄົນ. ໂອ້ ແກງໜໍ່ໄມ້ເປັນໝໍ້ໃຫຍ່ກໍເບິດເນາະ ແຊບ. ແມ່ນໆ ເດັກນ້ອຍເນາະ ແບບຄືຍາມດຳນານີ້ກໍດຳກັນຫຼາຍຄົນເດ້ເນາະ. ດຳນານ້ອງດຳກັບແມ່ສອງຄົນ. ເອົ້າ ພໍ່ເຈົ້າໄດ້ສະລະ? ພໍ່ເຮັດຫຍັງບໍ່ໄດ້ເລີຍ. ເອົາ ເປັນຫຍັງ? ເພິ່ນເປັນບີກັບເປັນຕັບ. ເພິ່ນເປັນບີກັບເປັນຕັບ ພໍ່ເຈົ້າຫັ້ນໃດ໋. ໂດຍ. ເປັນດົນນານແລ້ວລະ? ກະແຕ່ດົນແລ້ວ ຈົນເພິ່ນເຫຼືອງ ຈົນເພິ່ນຈ່ອຍລົງແຮງແລ້ວດຽວນີ້. ແລ້ວເພິ່ນໄປໃສກໍບໍ່ໄດ້ເດ້ເນາະ. ໂດຍ. ຊຸເຈົ້າກໍເລີຍເບິ່ງແຍງພໍ່ເຈົ້າເດ້ເນາະ. ໂດຍ. ຫາຢູ່ຫາກິນຄືເຈົ້ານີ້ແຫຼະ. ໄດ້ໄປກວດຢູ່ບໍ່ພໍ່ເຈົ້ານະ? ກະລູກເພິ່ນມາແຕ່ສວນຢາງ ເພິ່ນກະເອົາໄປກວດເທື່ອດຽວ. ແລ້ວເພິ່ນກໍຮູ້ວ່າສາເຫດເປັນຫຍັງ ກໍຄືເປັນຕັບກັບບີເນາະ. ໂດຍ. ໂອ້ ກໍເສຍໃຈນຳເນາະ. ໂດຍ. ກໍແບບວ່າເຮົາກໍເສຍໃຈໃນຄອບຄົວນ້ອງເພິ່ນ ແບບວ່າພໍ່ເພິ່ນຫັ້ນແຫຼະ ກໍຂໍໃຫ້ເພິ່ນເຊົາໄວໆ ໃຫ້ເຊົາຫາຍເນາະ. ແມ່ນ ໃຫ້ຫາຍ ໄດ້ມາເປັນເສົາຫຼັກຂອງຄອບຄົວຂອງນ້ອງເພິ່ນເນາະ. ແມ່ນໆ ທາງກໍຄືປັດຈຸບັນນີ້ກໍຄືທາງນ້ອງນີ້ແຫຼະເນາະ ຊິໄດ້ແບບວ່າຫາເງິນຫາຄຳເນາະ. ໂດຍ. ເພາະວ່າທາງແມ່ເຈົ້າກໍໄດ້ໄປຢູ່ບໍ່ຊະ ແບບຮັບຈ້າງແບບນີ້ຫະ? ໄປແຕ່ເຮັດຮົ້ວ ບາງມື້ກໍບໍ່ໄດ້ໄປ. ໄປກໍມີແຕ່ຊ່ອຍປ້ານະ. ໂອ້ ແບບທາງປ້າເພິ່ນກໍເຮັດແບບສວນຊີ້ບໍ່ ກໍເລີຍຊ່ອຍເພິ່ນ. ໂດຍ. ໂອ້ ກໍເຂົ້າໃຈເພິ່ນເດ້ເນາະ. ແລ້ວກໍໄປຮັບຈ້າງລາຍວັນ ມື້ນີ້ບໍ່ໄດ້ໄປທາງໃດບໍ່ຊະນ້ອງຫຼ້າ? ຫາກໍມາແຕ່ຫາຖ່ານຢູ່ຫັ້ນ ແລ້ວກໍມາທີ່ຫັ້ນ. ຂາຍຖ່ານ ຖ່ານເຈົ້າຂອງເອງບໍ່ ຖ່ານ? ຮ່າຍຊ່ອຍແມ່ນາງນຳ. ກໍຄືທາງເຈົ້ານະ ກໍເລີຍມາຮ່າຍຖ່ານໃສ່ອັນຫຍັງເກາະ ນ້ອງຫຍັງເກາະ ນ້ອງນ້ຳບໍ່? ກໍເປັນໝູ່ກັນ. ໂດຍ. ກໍເລີຍມາຊ່ອຍກັນບັດນີ້. ໂດຍ. ກໍຄືທາງເຈົ້ານີ້ກໍໄດ້ໄປຫາແບບວ່າໜໍ່ໄມ້ໜໍ່ຫຍັງຢູ່ບໍ່ເນາະ? ໄປ. ຫາມາຂາຍບໍ່ ເຮັດແນວໃດ? ບາງມື້ກໍຂາຍ ຄັນບໍ່ໄດ້ຂາຍກໍແກງກິນ. ມັນໄດ້ບໍ່ຫຼາຍກໍແກງເນາະ. ໂດຍ. ໂອ້ ກໍຖືວ່າໄກເຕີບບໍ່ໄປຫານີ້? ພາກແກ້ງແຮດໄປ. ໂອ້ ພາກແກ້ງແຮດພຸ້ນ. ຂີ່ລົດບໍ່ລະໄປນະ? ໂດຍ ລົດລູກປ້າ. ແບບເຮົາຕ້ອງໄປເປັນໝູ່ເດ້ເນາະ. ໂດຍ. ກໍຕ້ອງຖືເຂົ້າຖືນ້ຳໄປໄດ້ເນາະ. ໂດຍ. ເພື່ອຊິໄດ້ກັບມາເນາະ ກໍຖືວ່າໄກເຕີບຫັ້ນນະ. ລົດນ້ອງຫຼ້າບໍ່ໄດ້ມີບໍ່? ແບບລົດຖີບໄຟຟ້າກໍບໍ່ມີບໍ່? ລົດຖີບໄຟຟ້າຕາຍເລີຍ. ໂອ້ ຕາຍ. ໂດຍ. ມັນເປັນນຳກ້ອນແບັດບໍ່ ຫຼືວ່າເປັນຈັ່ງໃດເກາະ? ແບບມີແຕ່ຄັນດຽວຫັ້ນນະ ໄປເອົານ້ຳກໍເອົາລົດຖີບໄຟຟ້າ ໄປຫັ້ນໄປນີ້ ແມ່ອອກນາຊ່ວງນັ້ນກໍເອົາແຕ່ລົດຖີບໄຟຟ້າ. ຄິດຢາກແປງຢູ່ບໍ່ລົດຖີບໄຟຟ້ານີ້? ຖ້າແປງກໍໄດ້ຢູ່ບໍ່ລະ? ຄັນແປງໄດ້ບໍ່? ບໍ່ໄດ້ເລີຍ ມັນຕາຍແຕ່ດົນແລ້ວ. ຄັນຊິແປງກໍບໍ່ໄດ້ເນາະ. ໂດຍ. ໂອ້ ຄັນວ່າມັນບໍ່ເປັນຫຍັງກໍບໍ່ຊິໄດ້ແປງເນາະ. ໂດຍ. ມັນເພແຮງແລ້ວເນາະ. ໂດຍ. ຄືຊິບໍ່ເປັນຕາຢາກແປງແລ້ວບັດນີ້ເນາະ. ໂດຍ. ມີເງິນກໍຊື້ໃໝ່ເດ້ເນາະລະ. ແບບຄືທາງຄອບຄົວນ້ອງນີ້ມີແຕ່ລົດຖີບໄຟຟ້າແບບຢ່າງດຽວເລີຍ. ໂດຍ. ຊິໄປຊື້ອີ່ຫຍັງກໍມີແຕ່ໃຊ້ລົດຖີບໄຟຟ້າ ບໍ່ວ່າຊິນ້ຳບໍ່ ອີ່ຫຍັງບໍ່ນີ້ ລົດຖີບໄຟຟ້າເບິດເລີຍ. ໂດຍ. ໂອ້ ໃຊ້ງານໜັກເນາະ ກໍໄດ້ເພໄວ. ແມ່ນ ເພາະວ່າລົດຖີບໄຟຟ້ານີ້ເຮົາໃສ່ເຄື່ອງໜັກບໍ່ໄດ້ເດ້. ໂດຍ. ເພາະມັນເປັນລົດໄຟຟ້າເນາະ ເພາະວ່າ ໂດຍ ບາງເທື່ອນ້ຳຖືກບໍ່ແບບນີ້ຫັ້ນນະ ມັນກໍມີການຊັອດຫຍັງແລ້ວ. ໂດຍ. ກ້ອນແບັດມັນສ່ວນຫຼາຍເນາະ ສາວາດເນາະ. ໂດຍ. ແບບນີ້ກໍຄືທາງນ້ອງນີ້ກໍແບບຄິດຈັ່ງໃດກໍດຽວນີ້ ແບບວ່າໂສດບໍ່ ຫຼືວ່າແນວໃດລູກ? ໂສດ. ຍັງບໍ່ເຄີຍແບບວ່າລົມຜູ້ບ່າວຜູ້ແພ້ວ. ສົມມຸດວ່າມີໜຸ່ມໆມາຊອບນ້ອງ ມາມັກນ້ອງແບບນີ້ໃນຕະຫຼາດ ນ້ອງກໍຊິເປີດໃຈຮັບຄຸຍຮັບລົມຢູ່ບໍ່ນ້ອງ? ເປີດ. ກໍລອງເບິ່ງນ້ອງລະເນາະ ຖ້າວ່າມີຄົນຖືກອົກຖືກໃຈເນາະ. ໂດຍ. ຄັນວ່າເພິ່ນຮັກເຮົາແທ້ບໍ່ແບບນີ້ເນາະ. ໂດຍ. ກັນແບບວ່າຄືທາງເຈົ້າເດ້ຊະ ແບບວ່າສາເຫດທີ່ວ່າຢາກເປີດໃຈນີ້ ເວົ້າເຫດຜົນມາດູ ແບບວ່າຍ້ອນຫຍັງຊິຢາກເປີດໃຈ ເວົ້າໃຫ້ເພິ່ນຟັງດູ. ຢາກຫາຄົນລ້ຽງຄົນດູນະ ຄອບຄົວເຮົາມັນໄປບໍ່ລອດແລ້ວ. ແບບວ່າຄືທາງເຈົ້ານີ້ຢາກຫາຄົນມາລ້ຽງດູເບິ່ງ ມາສ້າງນຳຄອບຄົວເນາະ ຢາກມາແບບວ່າ ຖ້າສົມມຸດວ່ານ້ອງມີຄອບຄົວເນາະ ນ້ອງຂຶ້ນອ້າຍທາງອັນ ຄອບຄົວເພິ່ນ ຄອບຄົວກໍຊິສະບາຍຂຶ້ນເດ້ ມີແບບນ້ອງເພິ່ນກໍເປັນເສົາຫຼັກ ໄປທຳການທຳງານກໍມີທັງສອງ ພໍໄດ້ວ່າສົ່ງໃຫ້ພໍ່ແມ່ແບບນີ້ນະເນາະນ້ອງເນາະ. ໂດຍ. ກໍຄືທາງເຈົ້ານີ້ເວົ້າງ່າຍໆ ກໍຄືຄອບຄົວຄືພໍ່ນີ້ຄືເວົ້າແຫຼະເນາະ ເປັນໂລກແດ່ເນາະ ລາວກໍເປັນນັ້ນແດ່ເນາະ. ໂດຍ. ປ່ວຍແດ່ ແບບຄືທາງແມ່ເຈົ້າກໍຄືເວົ້າແຫຼະ ລາວກໍໄປຫາມັນກໍຊິບໍ່ໄຫວ ກໍຄືທາງ ເພິ່ນເຝົ້າພໍ່ເດ້ເນາະ. ແມ່ນ ຕ້ອງເບິ່ງພໍ່ ຕ້ອງຢູ່ນຳພໍ່ເນາະ. ໂດຍ. ແບບຄືທາງນ້ອງກໍເລີຍແບບຕັດສິນໃຈແບບໄປຫາທາງໃດມັນກໍບໍ່ໄຫວແລ້ວ ເມື່ອຍແລ້ວ ກໍເລີຍວ່າຢາກ ໂດຍ ລອງເບິ່ງບໍ່? ໂດຍ. ໂອ້ ກໍເປັນຕາອີ່ຕົນ ເນາະ ໜຸ່ມໆນຳບ້ານນີ້ກໍບໍ່ມີ ຖ້າມີກໍເປັນລຸ້ນດຽວກັນແບບນີ້ເນາະນ້ອງ. ໜຶ່ງມາລຸ້ນດຽວກັນ ສອງມາກໍຄືເວົ້າແຫຼະເນາະ ເສຍເພຊຸມື້ນີ້ເນາະ ກໍເຮົາກໍບໍ່ໄດ້ວ່າລວມເບິດດອກ ມັນກໍເປັນບາງຄົນເນາະນ້ອງເນາະ. ຄັນ ມີແຕ່ພີ່ນ້ອງຕົວເອງແຖວນີ້ແຫຼະ. ສ່ວນຫຼາຍເນາະລະ. ໂດຍ ໂດຍ ກໍເລີຍແບບວ່າ ທາງເຈົ້າກໍເລີຍແບບບໍ່ໄດ້ຄິດມັກບໍ່ ຜູ້ບ່າວລຸ້ນຄາວດຽວກັນ ແບບເປັນແບບໃດ? ຢ້ານເຂົາຕີ ເຂົາຍັງຫັນຍັງແຮງຢູ່. ຢ້ານເຂົາຕີ ເຂົາຍັງຫັນຍັງແຮງ. ໂອ້ຍ ນ້ອງຊິອັນມັກໜຸ່ມໆລຸ້ນໃດບາດນີ້ເນາະ ລຸ້ນໃດຄັນຊິບໍ່ຕີບາດນີ້? ແບບຄົນທີ່ແພງເຮົາ ຮັກເຮົາອີ່ຫຼີ. ອາຍຸເດ້ສາລາ ອາຍຸສົມມຸດວ່າເຈົ້າຮັບໄດ້ນະ ອາຍຸສ່ຳໃດນ້ອງລະ? 25 ຫາ 30. 25 ຫາ 30 ຫຼືວ່າ ໂອ້ 30 ກໍຍັງແຮງຫຼາຍຢູ່ເດ້ນີ້. 40 ບໍ່ໄດ້ບໍ່ນ້ອງລະ? ນັ້ນກໍໄດ້ ຄັນພໍຮັບຄວາມໝາຍເດ້ຊະ. ພໍຮັບຄວາມໝາຍກໍຮັບໄດ້ບໍ່? ໄດ້ ຄັນລູກເພິ່ນຖືກກັນກັບໄດ້ເຮົາ. ອໍ ນ້ອງກໍມີເຫດຜົນໄດ້ເນາະ. ແມ່ນໆໆ ໄດ້ ຖ້າວ່າລູກເພິ່ນຮັກແພງກັບເພິ່ນເນາະ. ໂດຍ. ແຕ່ສ່ວນຫຼາຍນ້ອງຢ້ານວ່າເພິ່ນມີລູກແລ້ວເພິ່ນບໍ່ຮັກບໍ່ແພງແບບນີ້ເນາະ. ໂດຍ ຢ້ານລູກເຂົາວ່າ ໂອ້ຍ ບໍ່ແມ່ນແມ່ກູເຮັດແນວນັ້ນ. ຄິດກ່ອນວ່າຊີ້ເນາະ. ຄິດໄວ້ກ່ອນເນາະ. ໂດຍ. ແຕ່ວ່າຖ້າມາຈີບ ຖ້າຕ້ອງຖາມເບິ່ງລູກກ່ອນວ່າຮັກແພງນ້ອງບໍ່ ຈັ່ງຊັ້ນຊີ້ເນາະ. ນ້ອງກໍຄົບໄດ້ເດ້. ກໍຄືເພິ່ນເວົ້າແຫຼະ ຄັນຈະເອົາລຸ້ນດຽວກັນເຂົາແຮງ ເພິ່ນວ່າຢ້ານຕີບໍ່ແພ້ກັນບໍ່. ນ້ອງກໍຕອບດີເນາະ. ແມ່ນໆໆ ໂອ້ຍ ນ້ອງຫຼ້າເອີຍ ເວົ້າກໍໃຫ້ເອື້ອຍຫົວເລີຍເນາະ. ກໍຖ້າວ່າໜຸ່ມໃດສົນໃຈທາງນ້ອງເພິ່ນນີ້ກໍຕິດຕໍ່ມາເນາະ. ທາງນ້ອງມີເຟສມີລາຍບໍ່? ມີ. ໂອ້ ເຟສໄດ້ມີ ລາຍເດ້ຊະ? ຕ່ເຟສ ບໍ່ມີລາຍ. ໂອ້ ມີແຕ່ເຟສ ບໍ່ມີລາຍ ກໍຄືທາງນ້ອງເວົ້າງ່າຍໆ ກໍຄືມີເຂົ້າຢູ່ເນາະ ເຂົ້າເຈົ້ານີ້ພໍກິນຢູ່ເນາະ. ໂດຍ. ຊິກຸ້ມຢູ່ບໍ່ປີນີ້? ເອົ້າ ຢາກຖາມວ່າ ກໍວ່າບໍ່ກຸ້ມແຫຼະ ເຮັດກັບແມ່ສອງຄົນ. ເອີ ບໍ່ກຸ້ມເນາະນ້ອງຫຼ້າ ແຕ່ຕອນນີ້ຍັງບໍ່ທັນເບິດຊື່ໆເນາະ. ຍັງບໍ່ເບິດຊື່ໆ ແຕ່ຂາດກໍຄືຂອງກິນ. ເພາະວ່າຄືທາງບ້ານຈຸເພິ່ນນະ ສ່ວນຫຼາຍຈຸເພິ່ນຊິມັກໄປຫາເຄື່ອງຂອງມາຂາຍເນາະ ເພື່ອໄດ້ຊື້ເຂົ້າຊື້ນ້ຳເນາະ ມັນກໍເລີຍ ໂດຍ ອາຫານການກິນນີ້ມັນຢາກຂາດແຄນເນາະ ປະເພດໜໍ່ໄມ້ບໍ່ ອີ່ຫຍັງບໍ່ເນາະ ເພາະວ່າຊຸມເພິ່ນຫາມາ ຊຸມເພິ່ນຊິມາຂາຍຫັ້ນເດ ສາວາດ. ໂດຍ ໂດຍ. ກໍເລີຍບັນຫາທີ່ວ່າມັນຢາກຂາດອາຫານຫັ້ນນະ. ໂດຍ. ໂອ້ ເນາະ ກໍສູ້ໆເດີຫຼ້າເດີ. ໂດຍ. ທາງເອື້ອຍກໍເປັນກຳລັງໃຈໃຫ້ເຈົ້າ ໃຫ້ເຈີຄົນທີ່ມາຮັກແພງເນາະ. ແມ່ນ ກໍທາງເຮົາກໍຊິບໍ່ມີຫຍັງຫຼາຍເນາະ ທາງເຮົາກໍຊິເອົາເງິນໃຫ້ທາງນ້ອງເພິ່ນເລັກໆນ້ອຍໆນະ ສາວາດເນາະ ເພື່ອໄດ້ຊື້ ມາເຕີມເງິນເນາະ. ແມ່ນ ມາເຕີມເງິນບໍ່ ຫຼືວ່າຂອງກິນເມືອຝາກກໍໄດ້ເນາະ. ໂດຍ. ແມ່ເພິ່ນ ຖ້າທາງເອື້ອຍກໍຂໍຂອບໃຈເດີທີ່ໃຫ້ເອື້ອຍສຳພາດໃນມື້ນີ້ເດີ. ໂດຍ ນ້ອງເພິ່ນກໍເປັນຕາແພງຕາຮັກເນາະ. ໂດຍ ໂດຍ. ນ້ອງເພິ່ນຕອບເຮົາກໍແບບຕະຫຼົກແດ່ເນາະ ກໍມ່ວນດີ ນ້ອງກໍໂອເຄເນາະ. ໂດຍ ສະບາຍດີຊະນ້ອງຫຼ້າ. ສະບາຍດີນ້ອງຫຼ້າ. ໂດຍ ສະບາຍດີເດີ. ກະໂອເຄເນາະ ພໍ່ແມ່ພີ່ນ້ອງ ທາງສາວເມຍເອງກໍໄດ້ເຂົ້າມາຖ່າຍທຳທາງນ້ອງ ເອົ້າ ລືມຊື່ເລີຍເນາະ ແປັບໜຶ່ງພໍ່ແມ່ພີ່ນ້ອງເອີຍ ນ້ອງແກ້ວເນາະ ພໍ່ແມ່ພີ່ນ້ອງ ໂອ້ຍ ສາວເມຍກໍລືມຊື່ລືມສຽງເພິ່ນຈົນໄດ້. ແນວໃດເນາະ ຖ້າວ່າທ່ານໃດຮັກມັກທາງນ້ອງແກ້ວ ເພິ່ນກໍສາມາດຕິດຕໍ່ມາໄດ້ເດີເນາະ ທາງເຮົາກໍເອົາເຟສໄປໃຫ້ ວ່າທາງນ້ອງເພິ່ນກໍຄືເວົ້າຫັ້ນແຫຼະ ບໍ່ຢາກເອົາຄາວດຽວກັນ ເພິ່ນເຫື່ອແຮງເພິ່ນມີນະ ຢ່າຕົບຕີເພິ່ນວ່າ ກໍຂໍແຕ່ຄົນທີ່ເຂົ້າມາໃນຊີວິດເພິ່ນນີ້ ຮັບໃນທີ່ເພິ່ນເປັນ ຮັບໃນສິ່ງນັ້ນເພິ່ນໄດ້ທຸກຢ່າງເນາະ. ສາວເມຍກໍຂໍຂອບຄຸນຂອບຄຸນ FC ເນາະ ທີ່ວ່າຕິດຮັບຊົມສາວມາໂດຍຕະຫຼອດເນາະ. ມາຮອດນີ້ສາວເມຍເອງກໍອຳລາເມືອກ່ອນເດີ ພໍ່ແມ່ພີ່ນ້ອງ. ມາຮອດນີ້ກໍຊິໄດ້ຂໍກ່າວສະບາຍດີ ສະບາຍດີເນາະ FC ໜ້າຮັກສາວເມຍທຸກໆທ່ານ.